ບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ບ່າວຕ້ອມໄດ້ແມງແຄງມາພີ່ນ້ອງ. ໄປຕະຫຼາດໄດ້ແມງແຄງມາ ຄິດຢາກປົ່ນແມງແຄງ ກໍເລີຍຊື້ແມງແຄງມາ. ສະບາຍດີພໍ່ແມ່ພີ່ນ້ອງ. ບ່າວຕ້ອມເພິ່ນຊື້ເອງ ເບິດເທົ່າໃດນີ້ແມງແຄງ? ແມງແຄງ 40 ພັນພີ່ນ້ອງ. 40 ພັນ. ຖ້າສຸກຂົ້ວໃຫ້ເກືອບໄໝ້ເລີຍ. ຢາກປົ່ນແມງແຄງພີ່ນ້ອງເນາະ. ພໍດີມາ ພໍດີແມ່ເພິ່ນເຮັດໜຶ້ງຜັກພໍດີ ພໍດີ ແມ່ນ ມີໄຂ່ມົດແດງນຳພີ່ນ້ອງ. ໜຶ້ງຜັກອີ່ໂຮມ ໄຂ່ມົດແດງ ແຊບໆເລີຍແຫຼະພີ່ນີ້ ເລີຍພີ່ນ້ອງເນາະ. ສົດໆ ແລ້ວກໍມີໜຶ້ງໝາກມີ້ ໜຶ້ງ ແມ່ນ ໝາກໄສ້ພີ່ນ້ອງ. ເອົາ ມາ ລົງມືປົ່ນ ເລີຍ ລົງມືເລີຍພີ່ນ້ອງ. ສາວສຸກປົ່ນນະ ຢ້ານມັນບໍ່ແຫຼກພີ່ນ້ອງເອີຍ ໃຫ້ບ່າວຕ້ອມແຫຼະປົ່ນ. ດຽວຊິເອົາໝາກເຜັດໃສ່ກ່ອນ. ເຂົ້າຕະຫຼາດໄດ້ແມງແຄງກັບແມງຂະໜູນ. ແມງແຄງ ແມງຂະໜູນ ແມ່ວ່າກຳລັງເອົາແມງຂະໜູນໄປຂົ້ວ. ເຮົາລະຊິມາປົ່ນແມງແຄງຖ້າ. ແມ່ນ ອາຫານແລງມື້ນີ້ກະຂົ້ວແມງຂະໜູນ ປົ່ນແມງແຄງເນາະ. ສ່ວນສາວສຸກນະຊື້ໄຂ່ມົດແດງໃຫ້ເອື້ອຍໝີພີ່ນ້ອງເອີຍ. ໄຂ່ມົດແດງກະກຳລັງຊິເບິດລະດູແລ້ວ. ໄຂ່ມົດແດງ ໄຂ່ມົດແດງສົດໆເລີຍ. ໂຕນີ້ເພິ່ນໄຕ່ຢູ່ຄືຂອງເຮົາ ນະ ແຮງພີ່ນ້ອງ ໄຂ່ມົດແດງ. ຊື້ຖົງລະ 125,000 ກັບ 120,000 ພີ່ນ້ອງ. ໂຕນີ້ສອງຖົງ. ອ່ະ ປົ່ນໝາກເຜັດ. ດຽວຊິແກະຫົວຫອມໃຫ້. ຕັກລົງ ດຽວແກະກ່ອນ. ສົດໆເລີຍໄດ໋ນີ້ ເພາະວ່າມີໂຕມົດສົ້ມໄຕ່ຢູ່. ສົດໆຈາກຮັງເລີຍພີ່ນ້ອງ. ອາຫານຊັ້ນສູງ. ເຮົາຕ້ອງຊື້ ເຂົ້າຕະຫຼາດແລງ ແມງຂະໜູນ ແມງແຄງ ສອງຢ່າງ. ຄັກເນາະ ຕະຫຼາດແລງເນາະ ດຽວນີ້ເນາະ. ຄັກ ເຂົາເຮັດໃໝ່ ເພິ່ນຈັດໃໝ່. ດຽວມື້ໜ້າເນາະພີ່ນ້ອງ ມີໂອກາດດຽວໄປຖ່າຍໃຫ້ FC ໄດ້ເບິ່ງໄດ້ຊົມ. ເລາະຕະຫຼາດໃໝ່. ມື້ນີ້ໄປກໍບໍ່ໄດ້ເລາະນຳກັນ ເລາະແຍກກັນ. ຕ້ອມເຂົ້ານຳຫຼັງ ເຂົາຊິເຂົ້າກ່ອນ. ລົງແລ້ວບໍ່? ນີ້ຊິແລ້ວແລ້ວ. ໂອ້ ອາກາດຮ້ອນພີ່ນ້ອງເອີຍ ໂທລະສັບກະເດ້ງຖ່າຍຄລິບ. ຮ້ອນໆ ສຽງແມງຫຍັງໂຕນີ້? ແມງອີ ແມງອີ ບໍ່ແມ່ນຈັກຈັ່ນ ອີ ແມງຂະໜູນແຊບຢູ່. ແມງຂະໜູນໄຕ່ຢູ່ໄດ໋ ເປັນໆຢູ່ໄດ໋. ບໍ່ ມັນຕ້ອງເປັນໄຂ່ ພີ່ນ້ອງ ຍັງບໍ່ທັນເບັງຢູ່. ເອົາຜັກຫອມລົງເລີຍ ຫອມບົ່ວຈີ່. ໃສ່ແລ້ວ ຜົງນົວ ໃສ່ແລ້ວ ຂະໜໍ່ ຍັງ ມັນຈຶ່ງແຫຼກ ມັນຈຶ່ງແຫຼກໄວ. ໃສ່ແລ້ວເປັນນົວ ໃສ່ຂະໜໍ່ ຂະໜໍ່ ຫົວຜັກບົ່ວມັນຢາກລື່ນນີ້ເດ້ ຕຳກໍໄດ້. ຈະຈັກໂຕເນາະ ແມງແຄງ ຂີດໜຶ່ງ 50 ພັນ ເຂົາຕ້ອມຕໍ່ເພິ່ນ 40 ເລີຍ. ເພິ່ນຂາຍເປັນຂີດເນາະ. ອັນນີ້ໄຂ່ເພິ່ນນີ້ ບໍ່ຕ້ອງຖາມແມງແຄງບ້ານເຮົາເດ້ວ່າໝົດແລ້ວບໍ່ ແມງແຄງອາດສະພອນໝົດແລ້ວ. ອັນນີ້ແມງແຄງຢ້ານເພິ່ນເອົາມາ ຖາມແມງແຄງມາແຕ່ໄທບໍ່ ມາແຕ່ຊຽງຂວາງ. ແມງແຄງອັດຄຽງອັດແຂງຄືເກົ່າ. ໄຂ່ ແມງແຄງອັດແຂງ. ມາ ເອົາລົງເລີຍ ເອົາລົງເລີຍ ພີ່ນ້ອງ ລົງປົ່ນໝົດເລີຍ ລົງທາງນີ້ເລີຍ. ເອົາລົງເລີຍ ບໍ່ຕ້ອງຊີມມັນ ກິນຕຸກ ຖ້າມີໄຂ່ນະ. ສຸດຍອດເລີຍ. ໄຂ່ກຳລັງອອກ ຕຳແຮງຈົນແມງແຄງກະເດັນ ພີ່ນ້ອງເອີຍ ໄປຕຳໄດ້. ມົດແດງນີ້ໃຫ້ເອື້ອຍໝີເພິ່ນເອົາເມືອຝັ່ງໄທ ດຽວຊິເຮັດຕາມສູດສາວເຕຍເພິ່ນບອກພີ່ນ້ອງ. ເຮັດໄດ້ນະ ເພິ່ນວ່າເອົາຜ້າບາງໆຫໍ່ ແລ້ວກໍໄປໃສ່ຊ່ອງຕູ້ເຢັນໄວ້ ເພິ່ນເວົ້າເນາະ. ແຕ່ບໍ່ໃສ່ຊ່ອງແຂງ ບໍ່ໃສ່ຊ່ອງຟຣີດດອກ ໃສ່ຊ່ອງທຳມະດາ ແລ້ວມັນກໍຊິງາມຄືເກົ່າ ເພາະວ່າແມ່ເພິ່ນນະ ເຄີຍເຮັດ ເອົາໄປຂາຍຕະຫຼາດທາດພະນົມປະຈຳເດ້ ເພິ່ນກໍເລີຍຮູ້ວິທີຮັກສາ. ໝາກມ່ວງທາງເທິງເພິ່ນກະກຳລັງໃຫຍ່ພີ່ນ້ອງ ພາກັນມາຕຳຢູ່ແຖວຕົ້ນໝາກມ່ວງ ເພາະວ່າສຽງດັງແດ່ຈັກໜ້ອຍ. ໃກ້ໄດ້ທີ່ແລ້ວ. ເດ້ ຫອມອອກມາແລ້ວເດ້ ຫອມອອກມາແລ້ວ. ຕຳສູດຝຣັ່ງເລີຍ ຢາກໃຫ້ມັນແຫຼກ. ແມ່ຫວາຍກໍມັກໄດ້ປົ່ນແມງແຄງ. ປົ່ນມັນກໍແຊບໆ. ເທື່ອດຽວຍັງບໍ່ອີ່ມພີ່ນ້ອງ ຕ້ອງສອງເທື່ອ ສາມເທື່ອ. ເທື່ອດຽວຕ້ອງເບິດ. ແລ້ວແລ້ວພີ່ນ້ອງ ຕຳແມງແຄງ ແຊບເລີຍນີ້. ເບິ່ງບ່າວຕ້ອມຊີມ. ສຸດຍອດເລີຍມະ. ຕຳແລ້ວໄດ້ປະມານນີ້ເລີຍ ຈານເລີຍ ໄດ້ໜ້ອຍໜຶ່ງ. ກ້ອຍ ປົ່ນແມງແຄງ ກິນອີ່ມຫຼາຍຄົນຢູ່ເດ້ພີ່ນ້ອງ ເຫັນແບບນີ້ກໍຈ້ຳກັບເຂົ້າ. ມາເລີຍ ໄດ້ຫຍັງກິນແລງມື້ນີ້ ປົ່ນແມງແຄງ. ສະບາຍດີ ສະຫວັດດີຈ້າພີ່ນ້ອງ ມາກິນເຂົ້າແລງນຳກັນເດີ. ໄປໂຮມເຂົ້າກັນໄດ້ນີ້. ໄປແມ່ນເຈັບເບິດຕົ້ນຄໍເລີຍ ແຫງນ ເພື່ອຊິໄດ້ເນາະ. ທັງແດດທັງຮ້ອນ ບໍ່ແມ່ນງ່າຍ ແຫງນຂຶ້ນໄປ ໂອ້ຍ ໄມ້ບັດໜັກບາດນີ້. ຄຶ່ງໄມ້ເດ້. ອັນຍາຍທາງແມ່ນວ່ານີ້ໄດ້ຢູ່ ໄດ້ຫຼາຍເຕີບ. ກ່ຽວເພິ່ນແກງໜໍ່ໄມ້ພີ່ນ້ອງ ສູ່ເອື້ອຍໝີກິນກ່ອນ ເອື້ອຍໝີຊິກັບວ່າຊັ້ນ. ໄມ້ກໍແຊບໆ ແກງ ສຸກມາແລ້ວ ແກງໜໍ່ໄມ້ນະ. ເຫັນປົ່ນແມງແຄງອົດໃຈບໍ່ໄຫວພີ່ນ້ອງ ຍົກສອງອີກ. ພີ່ນ້ອງ ປົ່ນແມງແຄງແບ່ງກັນຄົນລະເຄິ່ງ. ຜັກອັນນີ້ເພິ່ນຫວານ ແມ່ນວ່າມີອີ່ມບໍ່ນີ້? ກິນໄດ້ ແມງແຄງຂອງມັກເນາະ. ຂອງໂປດ. ກິນເຂົ້າແລ້ວຈຶ່ງໃຫ້ເອື້ອຍໝີມ້ຽນໄຂ່ມົດແດງໄວ້ພີ່ນ້ອງ. ມົດແດງງາມໆ ພີ່ນ້ອງເອີຍ ໄຂ່ສົດໆເລີຍ. ໃສ່ຢູ່ເນາະ. ເພິ່ນເຫັນແລ້ວ ໄຂ່ເພິ່ນເຫັນແລ້ວ. ເຫັນແນ່ແລ້ວ. ງາມພີ່ນ້ອງເອີຍ ໄຂ່ຕື່ມ. ແມ່ນວ່າເຂົາເຈົ້າໂລຍແປ້ງໂຕນີ້ ແລ້ວເຂົາເຈົ້າບໍ່ໄດ້ລ້າງນ້ຳ ແລ້ວມັນມີໂຕອັນມົດສົ້ມໄຕ່ຢູ່ ສະແດງວ່າສົດພີ່ນ້ອງ. ປົ່ນແມງແຄງບວກຜັກອີ່ຫຸ່ມ. ສຸດຍອດເລີຍ. ມາເດີພີ່ນ້ອງ ອາຫານບ້ານ ໆ ຫອມຂະໜາດ. ບ່າວຕ້ອມນີ້ສົງໄສເພິ່ນຢາກຂະໜາດໃດນີ້. ຢາກປົ່ນແມງແຄງ ເພິ່ນລົງໄປເລາະ ເພິ່ນໄດ້ແມງແຄງກັບແມງຂະໜູນ. ແຕ່ສົກບໍ່ໄດ້ແມງແຄງ ບໍ່ໄດ້ແມງຂະໜູນ ໄດ້ໄຂ່ມົດແດງ. ເອົາຄັກແມງຂະໜູນມາກິນ ແມ່ໃສ່ຖົງໄວ້ໃຫ້ຕໍ່. ເດັດ ບາດນີ້ໝົດຈອມແລ້ວ ເຈົ້າບໍ່ທັກຂ້ອຍກໍລືມ. ແມ່ກໍເຈາະອັນນັ້ນ ແມ່ເພິ່ນເກັບເຂົ້າຕູ້ກັບໃຜ. ວ່າແມງຂະໜູນມັນໄປເອົາ. ໂທບອກເຈົ້າເຂົ້າມາກ່ອນ. ຊີມແກງໜໍ່ໄມ້ມັນ ມີແຕ່ອາຫານບ້ານໆເລີຍພີ່ນ້ອງ. ມັກໃສ່ພີ່ນ້ອງ ມັກໃສ່ຢູ່ຫຼັງເຮືອນເຈົ້າເລີຍ. ນັ້ນແຫຼະ ແມ່ເພິ່ນເກັບງຸ່ມເກັບຢູ່. ແກງໜໍ່ໄມ້ ໜໍ່ຂາວເລີຍເນາະ. ໜໍ່ໄມ້ສວນເຈົ້າຂອງ. ເປັນຕອນຄັກ. ໜໍ່ໄມ້ກໍອ່ອນໆແຫຼະ. ໜໍ່ໄມ້ຍາມແລງແຕ່ອ່ອນ. ແຊບເນາະ. ແກ່ໃນມັນ. ແມ່ວ່າເພິ່ນວ່າແກ່ເພິ່ນມັນໃນມັນນະ. ມັນໃນຂາວລະກິນຢູ່. ອັນຍຳບໍ່ແຊບເນາະ ຍຳແຂງ. ຊີມດູ ອັນນີ້ແຊບບໍ່ ປົ່ນແມງແຄງ. ແຊບຮະ ຫອມ. ເພາະວ່າມື້ນັ້ນໄດ້ເບິ່ງແຕ່ຄລິບ ຕົວດຽວປົ່ນ. ມື້ນີ້ກິນຕົວຈິງ. ບ່າວຕ້ອມມັນທັນກິນຢູ່ ບ່າວຕ້ອມມາຕອນເຊົ້າອະ. ພໍດີຍັງໂຕບໍ່ໄດ້ປົ່ນ ໃຫ້ບ່າວຕ້ອມປົ່ນ. ອງ FC ເພິ່ນທວງວ່າຕ້ອງກິນເຂົ້າດັງເພິ່ນວ່າເນາະ. ຂ້ອຍກິນດັງແບບໃສ່ໄມ້ເນາະ ເອົາໄມ້ມາໃສ່ຄໍ ມັນດັງແຮງ. ຄັນມື້ໃດທີ່ວ່າເຮົາໃສ່ໄມ້ພີ່ນ້ອງ ໄມ້ອັນ ສຽງມັນຈະຊັດ ແບບສຽງດັງແຮງກວ່າໄມ້ສາມສຸກອີກ ມາໃສ່ແລ້ວແບບສຽງມັນດັງແຮງຈົນໄດ້ຍິນສຽງຄ້ຽວແບບຈອບແຈບຈອບແຈບຫັ້ນນະ. ແມ່ນ. ຊ່ວງໃສ່ໄມ້ລະມັນຊິດັງແຮງ ຊ່ວງບໍ່ໃສ່ໄມ້ໃຄແນ່ ໄມ້ບໍ່ຕ້ອງມັນສຽງດັງ ສຽງດັງ ແຕ່ວ່າມັນຢາກຄືສຽງແຕກໄດ໋. ໄມ້ລາຄາແບບທຳມະດານະພີ່ນ້ອງ ລາຄາພັນປາຍ. ພັນປາຍ ແມ່ນບໍ່? ປະມານວ່າ FC ຊື້ໃຫ້ໄດ້ໄມ້ ຊື້ແຕ່ດົນ ເພິ່ນຊື້ເພິ່ນຖາມເພິ່ນໄດ້ເນາະ. ສຽງລົດ ແຊບຂະໜາດພີ່ນ້ອງເອີຍ ເຂົ້າໜຽວຈ້ຳປົ່ນແມງແຄງ. ຜັກນີ້ກໍອ່ອນງາມເລີຍເນາະ. ເຈົ້າຂາຍຢູ່ຕະຫຼາດນະ ໃຫຍ່ກວ່ານີ້ນະ. ເຫັນຫຼາຍຮ້ານຢູ່ຂາຍຕະຫຼາດ ມັດ 5000. ນີ້ມັນຫ້າກະປົງ. ເກັບໄປຂາຍບໍ່ ເຮົາກໍໄດ້ ບວບ ດີເລີຍ ນີ້ໄດ້ຂຶ້ນເອົາແລ້ວ. ແມ່ເພິ່ນວ່າເອົາອີກ ຄັນຍັງໄຫວຫວາ. ແມ່ນ ເຈັບຕົ້ນຄໍແລ້ວແມ່ວ່າ. ແບບດຽວເລີຍກັບໄປຕິດຈັກຈັນ. ເນາະ ແງນເນາະ ແງນຫາ ມັນປວດຄໍ. ເຮັດຈັງເຈັບໝົດຄໍ. ອາຈານກໍແມ່ນເອົາ. ໃຜກໍມັກນະ ກິນເຊົ້າກິນແລງເລີຍອາຈານ. ຕົ້ມລວກໜຶ້ງຈ້ຳແຈ່ວ. ໄປຕະຫຼາດນຳດຽວ ສາວເຕຍເພິ່ນຊື້ ຊື້ຜັກນີ້ ຊື້ຜັກນີ້ບໍ່? ສາມມັດ ເພິ່ນກໍກິນເນາະ. ມາລວກ ເຮັດຈ້ຳແຈ່ວ. ອ້າວ ເຕຍໄປແມ່ນເອົາເດີ ມື້ໜ້າຢາກໄດ້. ເພິ່ນວ່າ ຍັງແມ່ນບໍ່ໄດ້ເພິ່ນວ່າ. ສາມມັດ 5000 ບໍ່? ມັດ 5000. ແຊບໆ ພີ່ນ້ອງເອີຍ. ແຈ່ວແມງແຄງກໍແຊບພີ່ນ້ອງ ຫອມຂະໜາດ. ເສຍດາຍຜັກອີ່ຫຸ່ມບໍ່ພໍກັນກິນ ໜ້ອຍໂພດ. ຜັກອີ່ຫຸ່ມປ່າ ມື້ໜ້າຈັ່ງຂຶ້ນເອົາພີ່ນ້ອງເອີຍ. ມື້ນີ້ກໍມີແມ່ນເຈັບໝົດຄໍແລ້ວ. ແມ່ນຍາກ. ເອົາອີກນະແມ່ເພິ່ນວ່າ. ໂອ້ ປວດຄໍວ່າ ເພາະວ່າມັນຖືກຈຸດທີ່ແນມໄປໃສ່ທິດຕາເວັນຕົກພຸ້ນ. ແມ່ນ ມັນແມ່ນນຳຕອນ 4 ໂມງ. ຕາເວັນກໍແຍງຕາ. ຮ້ອນກໍຮ້ອນບັດນີ້. ເຂົ້າພີ່ນ້ອງກັບປົ່ນກັບແຈ່ວ ຜັກໄດ້ຫຼາຍ ໄດ້ກະຕ່ານ້ອຍໜຶ່ງເຕັມໄດ໋. ຊິເອົາເມືອບໍ່? ມື້ອື່ນບໍ່ຊິເຂົ້າ. ຊິເອົາເມືອ. ມື້ອື່ນມີກໍກັບແລ້ວ. ອັນນີ້ກໍໜຶ້ງໝາກໝີ່ພາຍນີ້ພີ່ນ້ອງ ໃນມັນແຊບ. ໝາກໝີ່ນີ້ມາແຕ່ທ່າແຂກພຸ້ນເດ້. ຍັງຢູ່ ປະມານນີ້ເລີຍພີ່ນ້ອງເນາະ. ຄລິບກິນເຂົ້າແລງ ມັນແມງແຄງກໍເໝິດຊ້ຳຈຸກ ແຊບ ແຊບພີ່ນ້ອງ ແຊບແຮງ. ມັນມີວ່າຈ້ຳ ແກງໜໍ່ໄມ້ກໍຍັງ. ຕ້ອງໄດ້ກິນເຂົ້າຫຼາຍພີ່ນ້ອງເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຈັ່ງໃດກໍຝາກພີ່ນ້ອງກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາເປັນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.